ເມື່ອທ້າວຄຳເຂົ້າບວດຈຶ່ງໄດ້ປ່ຽນຊື່ເປັນຈົວຄຳ. ຢູ່ໃນວັດທີ່ຈົວຄຳຢູ່ນີ້ມີພະສົງຫຼາຍອົງ. ມື້ໜຶ່ງມີມະຫາເຖນສາມອົງຄິດຢາກຈະມີຜະຫຍາປັນຍາເກັ່ງກ້າ ຈຶ່ງພາກັນໄປຊອກອ້ອຍມາໄດ້ເຈັດລຳ ເພື່ອໃຫ້ອ້ອຍເກີດເປັນແຫຼ່ງຜະຫຍາປັນຍາ ຕ້ອງໄດ້ນຳເອົາໄປສູດຢູ່ປ່າຊ້າຕັ້ງແຕ່ຫົວແລງຈົນຮອດແຈ້ງຈຶ່ງຄ່ອຍກິນ ແລ້ວຜະຫຍາປັນຍາກໍຈະເກີດຂຶ້ນຕາມທີ່ປາດຖະໜາ. ມະຫາເຖນຈຶ່ງໄດ້ຊັກຊວນເອົາຈົວຄຳໄປນຳ ເພື່ອຊ່ວຍແບກອ້ອຍໄປສົ່ງໃຫ້ຮອດປ່າຊ້າ. ຝ່າຍຈົວຄຳບໍ່ຮູ້ຫຼ່ຽມລົມຄົມໃນຂອງມະຫາເຖນ ແລະ ກໍຢາກຮູ້ຄວາມຈິງຂອງມະຫາເຖນທັງສາມອົງວ່າກຳລັງເຮັດຫຍັງ ຈຶ່ງຕອບຕົກລົງ. ເມື່ອຈົວຄຳກັບມະຫາເຖນນຳເອົາອ້ອຍເຈັດລຳໄປເຖິງປ່າຊ້າ ເຊິ່ງຖືວ່າເປັນບ່ອນເຂດບ່ອນຢາແລ້ວ ຈຶ່ງໄດ້ທຳພິທີຄັກແນ່ ມີການສູດຄາຖາໃສ່ອ້ອຍຈົນເດິກດື່ນທ່ຽງຄືນ. ຈາກນັ້ນພວກມະຫາເຖນກໍອອກອຸບາຍກັບຈົວຄຳວ່າ, ຈົວເອີຍ, ເຈົ້າພໍຈະອົດຫຼັບອົດນອນຮອດແຈ້ງໄດ້ບໍ່ ຊິໃຫ້ຢູ່ເຝົ້າອ້ອຍນີ້? ພວກອາດຕະມາຈະພາກັນກັບໄປນອນຢູ່ວັດກ່ອນ, ໃຫ້ຈົວລໍຖ້າຟັງສຽງລະຄັງດັງ, ເມື່ອໃດໄດ້ຍິນແລ້ວໃຫ້ຟ້າວຖອດອ້ອຍອອກຈາກຄາຍສູດທັນທີເດີ, ແລ້ວແບກໄປໄວ້ກຸຕິຫຼັງເຈວັດ ມ້ຽນໄວ້ໃຫ້ດີ, ຢ້ານຄົນຈະລັກກິນຈະເສຍຜະຫຍາດີ, ຖ້າຈົວເຮັດໄດ້ຄືດັ່ງວ່ານີ້ ຈະແບ່ງປັນອ້ອຍຜະຫຍາໃຫ້. ຈົວຄຳໄດ້ຍິນແນວນັ້ນກໍຄິດຢາກໄດ້ຜະຫຍາປັນຍາ ຈຶ່ງຕົກລົງຮັບປາກປະຕິບັດຕາມ. ຈົວຄຳອິດນອນຕະຫຼອດຄືນ, ຕື່ນມາເມື່ອໄດ້ຍິນສຽງລະຄັງກໍຟ້າວແບກອ້ອຍກັບມາມ້ຽນໄວ້ກຸຕິຕາມທີ່ມະຫາເຖນບອກ. ເມື່ອມ້ຽນອ້ອຍແລ້ວກໍຮີບຟ້າວໄປນອນ ເພາະອົດນອນໝົດຄືນ. ຝ່າຍມະຫາເຖນທັງສາມໄດ້ໂອກາດຕອນຈົວຄານອນຫຼັບກໍພາກັນມາລັກກິນອ້ອຍທັງເຈັດລຳຈົນໝົດ, ຍັງເຫຼືອແຕ່ຂໍ້ບ່ອນມັນແຂງກິນບໍ່ໄດ້ ຈຶ່ງຖິ້ມໄວ້ເພື່ອໃຫ້ຈົວຄຳມ້ຽນ. ຈົວຄຳຕື່ນນອນກໍມາຫູມັງໄປຊອກຫາອ້ອຍ, ປາກົດວ່າເຫັນພຽງແຕ່ຂໍ້ປົນຢູ່ກັບຂີ້ອ້ອຍ. ຈົວຄຳຮູ້ສຶກເສຍໃຈຫາອັນປຽບບໍ່ໄດ້ທີ່ຖືກມະຫາເຖນຕົວະ. ຈົວຄຳກໍອົດສາເກັບເອົາຂໍ້ອ້ອຍນັ້ນມາກິນທັງຈົ່ມທັງວ່າ ອັນມະຫາເຖນນີ້ກໍໂພດ, ບ່ອນໃດເປັນປ້ອງກໍພາກັນກິນໝົດ, ເຫຼືອໄວ້ແຕ່ຕາກັບຂໍ້ບ່ອນກິນບໍ່ໄດ້ເທົ່ານັ້ນ. ແຕ່ຄວາມຈິງແລ້ວບ່ອນປ້ອງອ້ອຍທີ່ມະຫາເຖນລັກກິນກ່ອນນັ້ນ ບໍ່ມີຜະຫຍາຂັງຢູ່ເລີຍ, ຜະຫຍາໄດ້ມາໂຮມຢູ່ບ່ອນຂໍ້ອ້ອຍໝົດ. ເມື່ອຈົວຄຳໄດ້ກິນຂໍ້ອ້ອຍແລ້ວ ກໍເກີດມີຜະຫຍາປັນຍາອັນສະຫຼຽວສະຫຼາດວ່ອງໄວ, ມີປະນິຖານບູຮານອັນເກັ່ງກ້າຂຶ້ນທັນທີ. ອີກສາມມື້ຕໍ່ມາ ຈົວຄຳກໍເຂົ້າໄປຂາບໄຫວ້ເພື່ອທົດສອບປັນຍາກັບພວກມະຫາເຖນ, ໂດຍໄດ້ຕັ້ງເປັນກະທູ້ບັນຫາຖາມດັ່ງນີ້: ເທດັງວາ ແປວ່າຫຍັງ? ສາໂຕ ແປວ່າຫຍັງ? ຄູສະລາຊີສວາ ແປວ່າຫຍັງ? ສິງຄາວາ ແປວ່າຫຍັງ? ແປສອນປະຍາຍາດ ແປວ່າຫຍັງ? ຄຳຖາມຂອງຈົວຄຳທັງໝົດນີ້ ຊຸມມະຫາເຖນບໍ່ມີໃຜສາມາດໄປໄດ້ຊອກຫາໃນໜັງສືກ້ອມ, ໜັງສືມັດ, ໜັງສືຜູກໃບລານ, ບ່ອນໃດກໍບໍ່ເຫັນຄຳຕອບ. ໃນທີ່ສຸດມະຫາເຖນກໍພາກັນຍອມບໍ່ຮູ້ວ່າຈົວຄຳເອົາຄຳຖາມມາແຕ່ໃສ. ເມື່ອເຫັນວ່າຊຸມມະຫາເຖນຕອບບໍ່ໄດ້, ຈົວຄຳຈຶ່ງຕອບໃຫ້ຮູ້ທັງເວົ້າແບບອວດອ້າງມະຫາເຖນວ່າ, ອັນຂອງສານີ້ຈະຄິດຍາກຄິດສາຫຍັງເດມະຫາເຖນເອີຍ. ເຊິ່ງຄວາມແປຂອງຈົວຄຳມີດັ່ງນີ້: ເທດັງວາ ແປວ່າງວງຊ້າງ, ສາໂຕ ແປວ່າຄັນຄາກ, ຄູສະລາຊີສວາ ແປວ່າຄູຮ້າງຂີ້ໝ້ຽງກິນ, ສິງຄາວາ ແປວ່າສິງ, ແປສອນປະຍາຍາດ ແປວ່າກອງຂີ້ຄວາຍມັນຂີ່ຊ້ອນກັນຢາຍໄປຕາມທົ່ງໄຮ່ທົ່ງນາ. ຝ່າຍມະຫາເຖນເມື່ອໄດ້ຍິນຄຳຕອບກໍຕິດຄຽດຢູ່ໃນໃຈ, ເພາະບໍ່ນຶກບໍ່ຝັນວ່າຈົວຄຳຈະເອົາຂອງໃກ້ຄຽງແນວນີ້ມາຖາມ, ຄິດວ່າມັນມີຄວາມລຶກລັບຊັບຊ້ອນພິລັກພິລາຊັ້ນດອກ.